ພາບມາກະຢູ່ເຮືອນອ້າຍບ່າວອານົງຄືເກົ່າພີ່ນ້ອງເອີຍ. ເຂົ້າມາຊ່ວຍບ່າວມິກພີ່ນ້ອງ ແລ້ວກະບ່າວອານົງ ຫັນໜ້າຫັນຕາມາທາງນີ້ເດີພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ. ໂອ້ ຢາກເຫຼື້ອມພີ່ນ້ອງ ເພາະວ່າຕາເວັນກະຕົກດິນພີ່ນ້ອງເອີຍ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະບໍ່ທັນໄດ້ໄປ ຄືວ່າມາບໍ່ທັນຂຶ້ນມາເລີຍພີ່ນ້ອງ ບໍ່ໄດ້ແວ່ທາງເຮືອນນ້ອງເພິ່ນ ນ້ອງບຸດສະບາພີ່ນ້ອງ. ບ່າວຊາຍກະຂຶ້ນມາຊ່ວຍທາງອ້າຍບ່າວອານົງເລີຍພີ່ນ້ອງເອີຍ ເພາະວ່າຢາກຄຸມໃຫ້ມັນແລ້ວມື້ນີ້ພີ່ນ້ອງເອີຍ. ກະຖ້າມັນແລ້ວມື້ນີ້ກະທາງອ້າຍໆ ແລະ ບ່າວມິກກະຊິໄດ້ອອກໄປຫາເຂດໃໝ່ອີກພີ່ນ້ອງເອີຍ. ແຕ່ບ່າວຊາຍກະຍັງທັນໄດ້ ມື້ນີ້ບ່າວຊາຍບໍ່ໄດ້ເຂົ້າໄປແວ່ເດີພີ່ນ້ອງ ທາງເຮືອນນ້ອງບຸດສະບາ. ມີແຕ່ຕອນແລງບາງທີເມືອຈາກນີ້ຊິແວ່ເຂົ້າໄປພີ່ນ້ອງ ເຂົ້າໄປອັບເດດທາງນ້ອງເພິ່ນວ່າເຮັດຫຍັງແດ່ ຫຼືວ່າກິນເຂົ້າແລ້ວບໍ່ ກະຊິເຂົ້າໄປແວ່ຕອນແລງ. ກະລໍລຸ້ນຄລິບພີ່ນ້ອງເອີຍ ຖ້າຟັງເບິ່ງຕອນແລງອີກເດີພີ່ນ້ອງ ຊິປ່ອຍ. ແຕ່ຕອນນີ້ຍັງຢູ່ ມາຊ່ວຍອ້າຍພີ່ນ້ອງເອີຍ ນີ້ປະສົມປູນ ແຕ່ບໍ່ໄດ້ຖ່າຍຕອນທີ່ວ່າປະສົມປູນ ໝົດໄປແລ້ວສອບໜຶ່ງພີ່ນ້ອງ. ຕໍ່ຈາກຄລິບບ່າວມິກອີກ ຖ່າຍຕໍ່ ບ່າວມິກກັບອ້າຍຢູ່ລຸ່ມ ບ່າວຊາຍຂົນປູນ ເພື່ອປະສົມປູນ ແລ້ວກະເລົາປູນໃຫ້ມັນໝົດ. ຊາຍກະຕັກໃຫ້ທາງອ້າຍໆກໍ່ພີ່ນ້ອງເອີຍ. ບັນຍາກາດຍາມມື້ແລງທີ່ບ້ານບ່າວຕູນ ໜອງບອງພີ່ນ້ອງເອີຍ ຄົນລົດແລ່ນບໍ່ຂາດສາຍເລີຍ. ໄປ ດຽວໄປເບິ່ງບ່າວມິກ ແລ້ວກະອ້າຍກໍ່ກ່ອນພີ່ນ້ອງ. ມື້ນີ້ໄດ້ປົກ ມື້ນີ້ນີ້ ໄຄແນ່ແລ້ວ ມື້ນີ້ບໍ່ຮ້ອນ. ນ້ອງບ່າວມິກ ສະບາຍດີເດີ. ມື້ວານນີ້ຮ້ອນ ມື້ວານນີ້ ໂອ້ຍ ສະບາຍດີເດີອ້າຍ. ສະບາຍດີພີ່ນ້ອງ. ຕົວໄຕ່ເລີຍໄປ ໄຕ່ຄູ່ມື້ ເພາະວ່າຖ່າຍມື້ຄືນນີ້ລືມປິດໄປລົງຄລິບເລີຍ ຍັງບໍ່ທັນເປີດກ້ອງຢູ່ນີ້ ມັນກໍເລີຍເປີດໄວ້ເລີຍ. ໄປຫາບ້ານ ໂດຍ ໄປແວະກິນເຂົ້າມື້ວານນີ້. ພໍດອກ ຊວນກິນເຂົ້າຍັງບໍ່ກິນ. ໄປຊື້ອັນນັ້ນສຽບເອັນ. ດຽວນີ້ບໍ່ກິນແລ້ວເຂົ້າຢູ່ເນາະ ຢູ່ຫັ້ນມັນແຊບແດ່ ຢູ່ຫັ້ນ ແຊບ ແຈ່ວກໍແຊບເວີຍ ກິນແຈ່ວກໍແຊບ ມັນກິນຜັກກະເດົາກໍຫວານ. ບ່າວມິກກໍ ໃສ່ໃຈໝໍ້ມິກອີກ ບໍ່ຫ່າງໜຶ່ງ ສອງ ຢ່າເສຍໃຈເດີບ່າວມິກ. ເສຍໄປແລ້ວເດ້ ກັບຄືນບໍ່ໄດ້ ເສຍໄປແລ້ວ ເສຍແລ້ວ ເສຍໃຈແລ້ວເນາະ ແຕ່ກໍເລີ່ມຕົ້ນໃໝ່ແລ້ວ ເລີ່ມກັບມາແລ້ວ. ມີແຮງຜັກດັນແລ້ວເນາະ ມີແຮງຜັກດັນແລ້ວບໍ່ຕອນນີ້? ໂດຍ. ດີແລ້ວ ເລີ່ມຕົ້ນໃໝ່ກັບຊີວິດທີ່ດີ. ສູ້ຕໍ່ພີ່ນ້ອງ. ສູງ. ອະນາຄົດບໍ່ວ່າເຂົາ ໃຫ້ເຮັດປັດຈຸບັນມັນດີທີ່ສຸດເນາະ. ອະນາຄົດບໍ່ແນ່ນອນ. ທຳໃນສິ່ງທີ່ທຳທຸກວັນໃຫ້ດີທີ່ສຸດ. ກໍ່ໄວແນ່ເນາະມື້ນີ້ເນາະ ເພາະວ່າຖົມຕອນເຊົ້ານີ້ວ່າດິນນີ້ ນີ້ເດ້ ທາງຂ້າງ. ກະເປົາໃນກຸ້ມ ແຮງແດດອີກເນາະ. ຈົນຂຸດເຖິງຫົດນ້ຳເລີຍນະ ຈົນຂຸດເຖິງຫົດນ້ຳເລີຍ. ແຕ່ບໍ່ຫົດນ້ຳ ໂອ້ ຄືຊິໄງລະເບິ່ງເນາະ. ໂອ້ຍ ເນາະ ຫົດນ້ຳ ຫົດນ້ຳ. ດີສອງມື້ບ່າວຊາຍມາ ພວກອ້າຍບໍ່ມີຈັກມື້ ບໍ່ມີ ສາມ ສາມມື້ ບໍ່ໄດ້ມາແລ້ວ ບ່າວມິກນອນຢູ່ນີ້ເດ້ ບໍ່ໄດ້ມາ ເລີຍ ນອນເລີຍ. ຈັ່ງໃດນອນມື້ຄືນນີ້? ໂອ້ ກໍຝັນດີຢູ່ ຝັນດີ. ບໍ່ຝັນວ່າໄປຮອດພຸ້ນຮອດພີ້? ບໍ່ ທີ່ວ່າຝັນດີໄປຮອດພຸ້ນຮອດພີ້ບໍ່ໄດ້ເດ້. ບໍ່ມີຫຍັງມາບໍ່? ມີຢູ່. ມີຫຍັງ? ມາກວນ ວ່າຄົນ ໝາ ກໍຜີປອບແຫຼະ. ຜີປອບມາກິນໄກ່ວ່າຈັກ. ຜີກະເທີຍ ໂອ້ ສະເດີດຕື່ນ. ຈັກຕອນຈັກໂມງ? ປະມານບ່າຍ 1 ໂມງ. ບ່າຍ 1 ໂມງ. ຜີກະສືມາແລ້ວ 7 ບາດ. ຢ້ານເດ້ຜີກະສື. ບ່າວມິກນີ້ບໍ່ຢ້ານດອກ ຕາມເບິ່ງນອນຄົນດຽວໄດ້ນີ້. ຢ້ານເຮັດຈັ່ງໃດໄດ້ ຢູ່ຄົນດຽວນີ້ ບໍ່ມີທາງເລືອກແລ້ວເນາະມິກ. ບໍ່ມີແລ້ວ ມາກຽມນີ້ ນອນກົດເລີຍເນາະ ນອນກົດເລີຍ. ບໍ່ແລ້ວ ນອນທຳມະດານີ້ ບໍ່ໄດ້ກົດນະ. ຢູ່ໃກ້ບ້ານເດ້ ນອນປ່າຜູ້ດຽວກໍນອນແຫຼະ. ຢູ່ປ່າ ໄປໃສໄປປ່າ? ສວນມັນ ສວນມັນຢູ່ພູ. ໂອ້ ນີ້ຄືອະດີດເກົ່າ ນີ້ຄືອະດີດເກົ່າເຂົາລະ ອະດີດທີ່ນອນສວນມັນ. ປ່າເດີນຄົນດຽວ ລອດມາໄດ້ຈັ່ງໃດວະ? ດີແຕ່ລອດເນາະ ບໍ່ມີ ລອດມາຍັງໄງວະ? ແຕ່ຕອນທີ່ເພິ່ນໄປຢູ່ພຸ້ນນີ້ ບໍ່ຮູ້ເລື່ອງລາວຫຍັງເລີຍພີ່ນ້ອງເອີຍ ບໍ່ມີໄປຢູ່ພຸ້ນ ບໍ່ຍິນຂ່າວຄາວເລີຍນະ ວ່າຊິໂທມານັ້ນມານີ້ ມີແຕ່ເຫັນໜ້າມື້ໃດແມ່ນມື້ນັ້ນມາ ເຫັນໜ້າມື້ໃດມາເຮືອນແມ່ນມື້ນັ້ນເລີຍ. ຂາດການຕິດຕໍ່ ຂາດການຕິດຕໍ່ເລີຍ. ບໍ່ໄດ້ຫຼິ້ນໂທລະສັບເລີຍລະນະ ຂາດການຕິດຕໍ່. ບັດດຽວນີ້ນີ້ ສ່ຳຊິຕິດຕໍ່ ອອນທຸກ 24 ຊົ່ວໂມງ ແບບມັນອັນນັ້ນເນາະ ມັນຂາດການຕິດຕໍ່ດົນ ແລ້ວບັດນີ້ຕິດຕໍ່ໄດ້ 24 ຊົ່ວໂມງອີກຕໍ່. ມັນບໍ່ໄດ້ປາກເວົ້າກັບໃຜປານໃດເດ້ ຊ່ວງນັ້ນເນາະ. ຢູ່ໃນພຸ້ນມີຢູ່ບໍ່ໝູ່ຫຍັງ? ມີຢູ່ ແຕ່ບໍ່ສູ້ໄດ້ໄປ. ສູ້ໄດ້ໄປ ເຮັດແຕ່ວຽກ ໄປແຕ່ວຽກ. ວຽກນີ້ຄູ່ມື້ເລີຍເນາະ. ຄູ່ມື້. ໂທລະສັບນີ້ໄດ້ຫຼິ້ນຢູ່ບໍ່? ບໍ່ ມື້ໜຶ່ງນີ້. ເອົາເມຍແລ້ວບໍ່ມີໃຜໄດ້ຫຼິ້ນແລ້ວ ບໍ່ມີສາຍ. ໂອ້ຍ ມີງານຫຼິ້ນ ຄ່ຳມານອນ ຄ່ຳມານອນ. ໂທລະສັບຈົນຊິບໍ່ໄດ້ຈັບເນາະ. ບໍ່. ລຳບາກເດ້ພີ່ນ້ອງເອີຍ. ເອົາເມຍ ເອົາເມຍນີ້ລຳບາກລຳບົນ. ບໍ່ລຳບາກດອກ ບໍ່ແມ່ນລຳບາກ ເຮົາບໍ່ຢາກຫຼິ້ນ. ຕ້ອງເຮັດວຽກ ຖ້າບໍ່ເຮັດກໍ ບໍ່ໄດ້ກິນ ບໍ່ໄດ້ກິນອີກ. ຄິດ ເອົາເມຍບໍ່? ມີແຕ່ຄິດກ່ອນແລ້ວຈຶ່ງຊິເອົາເມຍພີ່ນ້ອງເອີຍ. ເອົາເມຍ ຄິດດີໆກ່ອນເນາະ ບໍ່ມີ ຄິດດີໆແລ້ວ. ກໍ່ແລ້ວນີ້ປະໄວ້ອີກບໍ່ອ້າຍ? ຮະ? ວ່າກໍ່ແລ້ວນີ້ປະໃຫ້ມັນແຫ້ງບໍ່? ເທເດ້ ເທທັບເນາະ. ອໍ ເທທັບແລ້ວກໍບໍ່ໄດ້ ມັນເຈື່ອນເດ້. ເຈາະທາງເທິງເອົາບໍ່? ວ່າເຈາະແບບທາງເທິງເອົາບໍ່? ເທຄານແລ້ວກໍເຈາະເນາະ. ອໍ ເທຄານກ່ອນເນາະ ອອກ ຕອນເທໃສ່ທໍ່ເລີຍ. ເທຄານກ່ອນ. ເທຄານແລ້ວຈັ່ງວ່ານີ້ມັນເອົາຂຶ້ນໜ້ອຍໜຶ່ງບັດນີ້. ອໍ ເອົາຂຶ້ນໜ້ອຍໜຶ່ງແລ້ວບັດນີ້ເຮົາກໍເທເລີຍ ອ້ອມເລີຍ ສ່ຳນັ້ນເລີຍ ເປີດໄລ່ອອກໄປ ໄລ່ແປ້ນ. ເຮັດໝົດອັນນັ້ນ ທໍ່ໄປທາງເທິງເລີຍເນາະ. ໃສ່ທໍ່ນັ້ນເລີຍ ທໍ່ຫົວລົງຫັ້ນ ເຈາະ ເຈາະເລີຍ. ເຈາະແບບທໍ່ອັນນັ້ນ ທໍ່ດູດແລ້ວກໍທໍ່ເອົາລົງ ງ່າຍກວ່າແບບນັ້ນ. ແບບນັ້ນແຫຼະ ແບບເຮົາໃສ່ທໍ່ງໍເລີຍນະ ມັນງ່າຍ. ແລ້ວກໍມີທໍ່ດູດອີກ. ຖ້າຊິທຸບແລ້ວກໍໄປກໍ່ອີກ ຍາກໆເລີຍ. ໝົດແລ້ວບໍ່? ປູນບໍ່ມີຍັງບໍ່? ຢູ່ເທິງຍັງອັນນີ້. ມາ ຊິໄປເອົາ. ໜ້ອຍໜຶ່ງ. ໄປເອົາປູນກ່ອນ ຍັງໜ້ອຍດຽວ ພໍດີຄຸໜຶ່ງ. ໂອ້ຍ ພີ່ນ້ອງເອີຍ ຕັ້ງກ້ອງໄວ້. ໂອ້ ບໍ່ມີນ້ຳເລີຍເດ້ນີ້ ຕັກເລີຍບໍ່? ອັນນັ້ນດຽວໃສ່ນ້ຳຢູ່ຄຸເອົາເນາະ. ບ່າວມິກ ຄຸຢູ່ຫັ້ນມີບໍ່ນ້ຳ ບ່າວມິກ? ຈັກພໍຫຼືບໍ່? ບໍ່ໄດ້ປະສົມເລີຍນີ້ ໄດ້ແປ້ນເດ້ ບໍ່ໄດ້ປະສົມເລີຍ ປະເລີຍ. ຊິໄດ້ກັນບໍ່? ເຈາະທໍ່ ເຮັດປ່ອງອອກໃຫ້ແປ້ນ ບໍ່ເປັນດອກ. ກໍໄດ້ແປ້ນຕົກລົງຫັ້ນຄືເກົ່າແຫຼະ ເຕັມໄປແປ້ນ. ຂ້ອຍເທຫ້ອງນ້ຳຢູ່ເຮືອນ ຊ່ວງນັ້ນຍັງບໍ່ໄດ້ນັ້ນ. ເປັນຈັ່ງໃດກັນບໍ່? ເຮົາຊິເທ ປະເລີຍ ປະເລີຍແຫຼະໄມ້ແປ້ນ ແປ້ນໃຫຍ່ປະເລີຍ. ຊື້ໄມ້ແປ້ນໂຕແບບບາງໆ ໂຕເປັນເປື່ອຍ ໆ ບາງໆ ບາງໆ ກໍເທລຸບ. ບໍ່ ບໍ່ ແປ້ນອັນນີ້ກໍໄດ້ ມັນເປື່ອຍດອກແປ້ນ ມັນເປື່ອຍແປ້ນ. ມັນອົບ ມັນເຖົ້າ ມັນເປື່ອຍຢູ່ນີ້ ມັນແປ້ນເດ້. ໄດ້ບໍ່? ກໍບໍ່ໃສ່ແປ້ນ ບໍ່ເປັນດອກເທ. ເບິ່ງກ່ອນຕອນແລງ ເບິ່ງອິນເຕີເນັດກ່ອນພີ່ນ້ອງ ຢູທູບມີ ວ່າແນວໃດເຂົາເທນະ. ຄັນບໍ່ໄດ້ກໍເທເປັນແຜ່ນເອົາ ຈົບເອົາ. ໂອ້ຍ ເປັນແຜ່ນຍາກໜັກເດ້ ແຜ່ນກໍໄດ້. ເຮັດ ໜັກບໍ່ 3 ປີ 4 ປີພຸ້ນເນາະ ກໍມີເຮັດແມ່ນບໍ່? ໂອ້ຍ ເຮັດປີດຽວເດ້. ເຮັດເປັນປີກເປັນປີກເອົາ ບໍ່ເຕັມໜ້າ ໄມ້ແປ້ນໃສ່ກໍບໍ່ເຕັມ. ໄມ້ແປ້ນແມ່ນເຮົາຊິໃສ່ຖີ່ ເຮົາໃສ່ຫ່າງໆ ແລ້ວເຮົາກໍເອົາແຜ່ບັດປູ. ຫ່າງບໍ່ໄດ້ເດ້ ມັນຈະເອົາເຕະ ມັນບໍ່ລົງນະ ມັນເຈາະແນວນີ້ ລົງ ບໍ່ລົງດອກ. ເວົ້າ ໂຍດ ໂຍດຕົ້ນ ບໍ່ໂຍດນາ ມັນຢູ່ເດ້. ປານມັນເທແລ້ວ ບັດນີ້ມັນແຫ້ງ ມັນຈັບຕົວເບື້ອງນອກປີກ ປີກມັນ. ຈັກ ຈຸດກາງເນາະ ລອງເບິ່ງນີ້ ລອງເບິ່ງກ່ອນ ຍັງບໍ່ແນ່ໃຈ. ຈຸດກາງໃສ່ ມັນໂຍດຢູ່ກາງ ມັນຕຸ່ມລົງນະ. ຍາກປານນັ້ນອີກລະ ເພື່ອຄວາມຊົວ ເບິ່ງອິນເຕີເນັດກ່ອນເລີຍ ເພື່ອຄວາມປອດໄພ. ບໍ່ນີ້ເສຍ ຄືວ່າແຫຼະ ເອົາເນາະ ມັນກໍຕ້ອງມີຢູ່ແລ້ວ ມັນມີຫຼາຍວິທີນັ້ນ ແຫຼະ ຄັນບໍ່ໄດ້ຕອນນັ້ນກໍເປີດເອົາ ຫຍັງໆ ເທໄປຕີເລີຍ ໂຈມໃສ່ ແຕ່ເຮົາຕ້ອງໄດ້ເທນັ້ນໄດ້ບັດນີ້ ເຮົາເທຄັນເອັນທັບ. ຖ້າເບິ່ງໃນອິນເຕີເນັດກໍມັນຍາກລຳບາກ ກໍມີແຕ່ວິທີອອກແບບເອງນະ ຄືຄັນເອັນນັ້ນແຫຼະ ແບບເອງ ຍາກດອກ. ເທອັນນັ້ນເນາະ ໃສ່ໄມ້ມັນເນາະ ໄປ ໃສ່ໄມ້ເກົ່າເດ້ ບໍ່ແມ່ນ ໃສ່ໄມ້ແບບເທເຮືອນຫັ້ນນະ ໄມ້ເສັ້ນ ໄມ້ເສັ້ນ ເຮົາຕັ້ງກ່ອນໄປແລ້ວ ເຮົາກໍເທມັນຢູ່ ແລ້ວເຮົາກໍເອົາອອກ ແລ້ວກໍມາເທປູນຕໍ່ບັດນີ້ ເທຢູ່ເນາະ. ຫາກຂ້ອຍເຫັນເຂົາເຮັດຫັ້ນ ເຂົາເອົາໃສ່ໄມ້ນີ້ກ່ອນໄດ໋ອ້າຍ ຂ້ອຍເຫັນເຂົາເຮັດໃນນັ້ນ ເຂົາໃສ່ໄມ້ນີ້ກາດ ແລ້ວເຂົາເຈາະຮູນີ້ ເຂົາກໍດຶງອອກນີ້ ບັດເຂົາເທແລ້ວ ກໍດຶງອອກ ດຶງອອກ. ເອົາບັດນັ້ນເດ້ ໄມ້ແປ້ນເດ້ ປະເລີຍ ຮູມັນນີ້ເຮົາກໍປິດ ໄມ້ແປ້ນເດ້ບັດ ເອົາ ເຮົາດຶງອອກນີ້ ບໍ່ໄດ້ດອກ ບໍ່ຮູ້ວິທີ ມີແຕ່ໃຫ້ FC ຄອມເມັນເອົາ. ມັນບໍ່ຄືເທຝຣັ່ງເສດເດ້ເນາະ ຄິດຍາກເດ້ເທ. ເອົາ ເລືອກໃສ່ເລີຍ ມາແລ້ວບໍ່? ບໍ່ແລ້ວເອີຍ ບໍ່ແລ້ວ ມັນສູງເດ້ນີ້ ຫ້ອງນ້ຳຫ້ອງນ້ອຍສອງຫ້ອງ ພຸ້ນ ຄວາມສູງຊົ່ວສອງຊົ່ວຄົນພຸ້ນ. ຄົດອີ່ຫຼີເນາະ ຄົດບ່ອນກາງ ເອົ້າ ຕັ້ງບລັອກມັນຄົດ ຄືວ່າມັນຈຸກັນເປັນບລັອກ ເບິ່ງບລັອກມັນຄົດງຽວ. ບ່າວວິກນີ້ແຂນສັ້ນເນາະ ເບິ່ງພີ້ ພີ່ນ້ອງເອີຍ. ການໝົດເລີຍ. ສູ້ຊີວິດແຮງນີ້. ເຮັດກະປອບການ. ເປັນກະປອມກ້າຕາກແດດຮ້ອນໆ. ເອີຍ ຂາຍເນາະ ເດ້ ມາຕວດງານແດ່. ຕວດງານ. ມາຕວດເບິ່ງນີ້ ນ້ອງເອວາ. ນ້ອງເອວາມາຕວດງານ. ມັນຕົວ ຈະເບິ່ງແມະ. ຖ້າເອວາມາຕວດງານນີ້ບໍ່ຜ່ານ ບໍ່ຜ່ານມັນ ບໍ່ມີ ຖ້າໃຫ້ດວງຕາກວດ ຜ່ານຢູ່ດອກດວງຕາ. ຄວາມເລິກຈະໄດ້ນ້ອຍບໍ່? ເອົາ ຈະມາຢາກເຕັມເດ້. ຄວາມເລິກຈະເບິ່ງ. ຍ່າງນີ້ເດ້ນີ້ ຍ່າງສອງອັນ. ປາໝຶກພຸ້ນ. ບໍ່ນັ້ນໄດ້ນີ້ເນາະ ມັນຕ້ອງ ແນມຍັງບໍ່ມີ. ແນມກໍບໍ່ໄດ້. ຫັ້ນນະ ມັນບໍ່ຊື່ບລັອກນີ້ຕິແນມຫັ້ນ. ເອີ ອຸບດົງເວີຍ. ເຫັນບໍ່ຫັ້ນ ກໍແລ້ວຢ່າແນມ ມັນໄປໄລ່ໄມ້ໂລດຄັນແນມ. ໄລ່ໄມ້ເນາະ ແນມເສຍແສງຕາເດ້. ແນມ. ເອົ້າ ເຈົ້າວ່າ ສອງຫ້ອງສ່ຳນີ້ ແຕ່ ເຕັມເຈົ້າວ່າເນາະ. ແຕ່ປາກໜຶ່ງນີ້ ເນາະ. ເຂົາບໍ່ມັກແບບນັ້ນ ຂຸດ. ບໍ່ໄດ້ເໝັນໃດ ລະບາຍມີ. ແລ້ວປິດໝົດແລ້ວກໍພຸ້ນ ທໍ່ອາກາດທາງນອກພຸ້ນ ຍັງໄປ ຕໍ່ໄປ ສະບາຍ. ຂະໜາດມັນກໍສາຍຝຸ່ນແຂງແຮງ. ໄມ່ເໝັນ ໄມ່ເໝັນຈັກ. ບໍ່ເໝັນດອກ ຖ້າມັນເຕັມພຸ້ນແຫຼະຈຶ່ງເໝັນ. ເອົາ ກໍຕ້ອງການແຫຼະ ຢ້ານເໝັນ ຢ້ານກັບຄືນໄປເຮືອນ. ບໍ່ວ່າຊິກັບຄືນ. ພຸ້ນ ຕົວມັນກັບ ຕົວມັນລອຍເດນີ້ ກິນກຸ້ມ. ຕົວນັ້ນຊິວ່າຢູ່ ຕົວນີ້ອີກ ໄປຫາວິໄຈກັນກ່ອນເນາະ ນັ້ນລະ ຕົວນັ້ນ ໄປວິໄຈມັນກ່ອນ. ຕົວນັ້ນເໝັນອີ່ຫຼີ ຕົວນັ້ນ. ເອົາ ອັນແລ້ວ ແກ້ໄຂຕົວຫ້ອງນ້ຳເຮົານີ້ ໄປແກ້ໄຂກັນກ່ອນນະ. ຕົວຫ້ອງນ້ຳລວມຕົວນັ້ນ. ໄປແກ້ໄຂຕົວນັ້ນ ມີແຕ່ມັນຮ້າຍເຮົາແຫຼະ. ອັນນີ້ບໍ່ຊຶມດອກເນາະ ເຮົາໂບກເນາະ ຈັ່ງໃດເນາະ ລົງໂບກມັນເບິ່ງນະ. ໂບກອີກ. ໂບກແລ້ວເບິ່ງນີ້ ຂີ້ກັບນ້ຳເດ້ ຢ້ານຊຶມຫາກັນ. ບໍ່ວ່າ ບໍ່ຊຶມ ມັນເຕັມເດ້ ຂີ້ກັບສ່ວນຂີ້ ເວົ້າແບບນັ້ນເດີພີ່ນ້ອງເອີຍເນາະ. ມັນຊິສົກກະປົກແນວ. ເບິ່ງນັ້ນນ້ຳບໍ່ ເບິ່ງນັ້ນ. ແມ່ນ ນ້ຳມັນຊຶມໄດ໋ ຄັນເຮົາບໍ່ໂບກ. ແນ່ນອນນະ ຄັນວ່າເລື່ອງນ້ຳ. ໂອ້ ຂ້ອຍຄິດວ່າຫ້ອງຖ່າຍເບິດສອງ. ໂອ້ ຖ່າຍເບິດສອງ 100 ປີເຕັມບໍ່? ໃສ່ບລັອກໝົດບໍ່? ໂອ້ ແບບວ່າຫ້ອງນ້ຳຢູ່ໃນເຮືອນແມ່ນເອົາລົງມານີ້ເບິດເນາະ. ແມ່ນ ໂອ້. ເຮົາເຮັດກິນນະ. ໂອ້ ອັນສຳເຮັດກິນຊື່ໆ. ໂດຍ. ໂອ້ ໄດ້ຢູ່. ນ້ຳຕ່າງ ອາບນ້ຳ. ຄັນວ່າອາບນ້ຳຍັງເຕັມແລ້ວເດ້ ໄວເດ້ອາບນ້ຳ. ມີແຕ່ຕູ້ຊັກຜ້ານີ້ແຫຼະ ເຂົາຢາກເນາະ ບໍ່ມີ. ຕູ້ຊັກຜ້າກໍຕ້ອງເອົາອອກໄປນອກໂລດ ໄດ້ໂລດ ເອົາທໍ່ຕົ້ນເປັ່ງນ້ຳອອກນອກ ເນາະ. ບໍ່ໄດ້ດອກ ເອົາໃສ່ ສ່ຳລ້າງຖ້ວຍລ້າງບ່ວງໄດ້ຢູ່ ຕົວບ່ອນອ່າງເພິ່ນນະໄດ້ຢູ່. ພໍດີ 20 ເນາະ. ບ່ອນນີ້ກໍ 20 ບ່ອນນີ້ກໍ 10 ບ່ອນນັ້ນກໍ 10 ແມ່ນບໍ່? ໃສ່ນັ້ນນະ ຖ່ານ. ໂອ້ ເອົາສອບພໍດີ. ບໍ່ຊື້ອີກຖ່ານ. ຊື້ຖ່ານມາໃສ່. ໂອ້ ດັບກິນ ກິນແຮງ. ໃສ່ ຫຼາຍປີເນາະ ຄັນສ່ຳປີໜຶ່ງ ສ່ຳວ່າປີໜຶ່ງນີ້ບໍ່ໄດ້ຍິນປານໃດເນາະ ກິນເນາະ ຫຼາຍປີຢູ່ແລ້ວເນາະ. ໂອ້ຍ 2 ປີນີ້ກໍເໝັນແລ້ວນະ ມັນບໍ່ໃສ່ຖ່ານໃດ໋. ຕົວນັ້ນມັນກັນເດ້ ມັນຢູ່ເທິງນີ້. ຄານຢູ່ເທິງ. ໂອ້ ມັນລອຍ. ເອີ ໂອ້ ມັນລອຍຢູ່ເທິງ ບາດນີ້ອ້າຍມັນຂຶ້ນບໍ່ໄດ້ ມັນບໍ່ນັ້ນດູດຊຶມເລີຍ. ສະພານດູດຊຶມ. ມັນລະບໍ່ມີປູນ ຍັງຄຸດຽວເນາະ ຕົວນີ້ເດ້ ພໍດີສຸດເນາະ. ພໍດີສຸດ ພໍດີໝົດປູນ. ເຫັນບໍ່ ພໍດີງາມ. ລາວມີຈັດການຕອນເຊົ້າ. ຍັງຈັກອັນບາດນີ້? ສອງ ສອງແຖວ. ສອງ ພໍດີນີ້ເດ້. ພໍດີຖົມເຮັດ. ອໍ ພໍດີແລ້ວຊັ້ນ. ແຕ່ໃນໃຈນີ້ໃສ່ສາມນີ້ ເພື່ອເທອີກເດ້ ເພື່ອນັ້ນອີກ. ສອງ ສາມນີ້ພໍດີ ສາມນີ້ໃສ່ສາມ. ຢ້ານມັນລົ້ມເດ້ ສູງແຮງ. ຢ້ານແຕ່ນ້ຳມັນນະໄຫຼເຂົ້າ. ໂອ້ ມັນຊຶມເນາະ. ນ້ຳແຕ່ເຮືອນຄົວຊິລົງມາເດ້ແມ່ນບໍ່? ເຮົາຕ້ອງເອົາສູງໆແດ່ຕົວນີ້ ອັນນັ້ນເຮົາເທພື້ນ ສົມມຸດເຮົາເທ ເຫັນບໍ່? ກ້ອນໜຶ່ງສ່ຳນີ້ ສອງ ກ້ອນທີສອງນີ້ກໍບໍ່ ກໍມີແຕ່ຖົມກ່ອນໂລດ ບໍ່ມິກ ຄັນຊິກໍ່ມື້ ເອົາສາມກ້ອນເບິ່ງຕິ ມີແຕ່ຖົມກ່ອນໂລດ. ສາມ 60 ເອົາວ່າສາມກ້ອນ 60 ຍັງອີກ 60 ນີ້ນະ ອັນນີ້ ເຖິງ 40 60 ຕົວນີ້ 60 ພີ້ເດ້ ມັນເອົາຖົມພີ້ເດ້ ແມ່ນບໍ່? ເພາະວ່າຕົວນີ້ມັນຫຼຸບຢູ່ເດ້ ຕົວນີ້ເດ້ ແຊ່ບໍ່? ນີ້ຕົວນີ້ ຫຼຸບຢູ່ເດ້. ເອີ ເອົາຖົມພີ້ເດ້ ພີ້ນະ ສາມກ້ອນນະ ຍັງອີກສາມກ້ອນ. ບລັອກນີ້ເທົ່າໃດກໍ ສອງ ສີ່ ຫົກ ແປດ ເຮົາເບິ່ງຫັ້ນເດ້ 12 ເບິ່ງດິນຕົວນັ້ນ ຕົວນັ້ນກໍຖົມດິນຕົວນັ້ນມາ ດິນນັ້ນໄຫຼລົງນີ້. ເອົາສາມກ້ອນພໍດີແລ້ວ 14 16 18 20 22 24 ກ້ອນແຖວໜຶ່ງ ແຖວໜຶ່ງ 24 ສອງແຖວກະ ລວມນັ້ນອີກ 18 ລວມຫັ້ນ 28 ເດ້ ກັບຕົວນັ້ນ. ເອີ 28 28 ກ້ອນ 28 ກະ ສາມ ເປັນ 60 60 70 60 ເນາະ ສາມ ແປດ 24 70 80 80 84 84 ກ້ອນ. ຍັງ 84 ກ້ອນ. ມີ 100 ນະ ເອົາມາ ເກືອແຕກຫຍັງ. ມື້ໜຶ່ງກໍຮອດບໍ່ວ່າ 100 ກ້ອນເຮົາ ຮອດເດ້ເນາະ. ກວ່າແລ້ວ 200 ຊິວ່າ 100 ຊ່າງພຸ້ນ. ຕັ້ງແຕ່ພີ້ເນາະ. ມື້ລະ ມື້ລະ ສອງ ສາມ 100 ປາຍ 100 ປາຍ ຫ້າກ້ອນ ມື້ລະຫ້າກ້ອນ. ບໍ່ມີກໍ່ມື້ນະ ພໍດີຄາບເຊົ້າ ສາມຖ້ຽວ. ຈະມາແລ້ວບໍ່ເຂົ້າ? ມາແລ້ວ. ຮູ້ບໍ່ເຂົ້າຕອນນັ້ນ? ຈັກແລ້ວ ກໍລອງມາເບິ່ງ. ແມ່ນບໍ່ຕອນນັ້ນ? ປູນກໍພໍດີເບິດ ທີມງານກໍສາມອ້າຍນ້ອງກໍຊິໄດ້ອອກເດີນທາງ ແຕ່ວ່າມິກນີ້ໄດ້ນອນ ແຕ່ວ່າມິກນອນເຝົ້າຫ້ອງນ້ຳບໍ່? ເຝົ້າເຄື່ອງ. ຄິດວ່ານອນຫ້ອງນ້ຳ ຢ່າເດ້. ນີ້ມີແຕ່ຢູ່ນີ້ ບໍ່ມິກລົງມານອນ ບໍ່ຢ້ານ ຢູ່ນີ້ບໍ່ມີຫຍັງກ້າລົງ. ໂອເຄ ພີ່ນ້ອງ ປູນໝົດ ພັກຜ່ອນ. ທາງບ່າວຊາຍກໍຊິໄດ້ຈົບຄລິບໄປກ່ອນ ພີ່ນ້ອງ ຊິອອກເດີນທາງໄປຫາທາງເຮືອນນ້ອງບຸດສະບາຕໍ່ບາງທີ ພີ່ນ້ອງ ກໍຝາກໄປຕິດຕາມ ບາງທີຊິເຂົ້າໄປຫາທາງນ້ອງເພິ່ນ. ກ່ອນອື່ນກໍຂໍຂອບໃຈພໍ່ແມ່ FC ເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂອບໃຈທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ. ໄປພີ່ນ້ອງ ມີແຕ່ວ່າ ຮະ ໂອເຄພີ່ນ້ອງ ໄປ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າ ຊິໄປຫາທາງເຮືອນນ້ອງບຸດສະບາ. ໄປພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.